ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ອັນນີ້ກັບຂ້ອຍຄຳສີ ແລ້ວກໍນ້ອງເມຊູເນາະ ເປັນນ້ອງສາວຂ້ອຍເອງ. ວັນນີ້ເຮົາຈະມາສະເໜີເມນູພິເສດພິເສດຂອງອາຄາອີກເມນູໜຶ່ງ ກໍຄືນີ້ ເຮົາມີເນື້ອໝູປ່າ ແລ້ວກໍດອກແຄ. ຄືຫຼາຍຄົນຈະສົງໄສວ່າດອກແຄກັບດອກລິ້ນໄມ້ ດອກລິ້ນຟ້າ ມັນຕ່າງກັນແບບໃດເນາະ? ຄືດອກມັນຄ້າຍໆກັນ ແຕ່ວ່າຕົ້ນມັນຈະຕ່າງກັນເນາະ ຕົ້ນກັບຝັກມັນເນາະ. ຄືຝັກຂອງດອກແຄມັນຈະມີຂົນເນາະ ແຕ່ວ່າສຳລັບຕົວຝັກລິ້ນໄມ້ມັນບໍ່ມີຂົນເນາະ ກ້ຽງໆໄວ້. ແລ້ວກໍໃບ ສັງເກດຈາກໃບມັນກໍໄດ້ ໃບຂອງອັນນີ້ເນາະ ດອກແຄນີ້ເນາະ ມັນຈະຊາໆໜ້ອຍໜຶ່ງ. ສຳລັບໃບລິ້ນຟ້າ ຫຼືວ່າໃບອັນລິ້ນໄມ້ຫັ້ນເນາະ ມັນຈະລື່ນໆເນາະ ຕ່າງກັນ ແລ້ວກໍສີມັນກໍຈະຕ່າງກັນຢູ່ແລ້ວເນາະ. ນີ້ເຮົາມີດອກແຄ ວັນນີ້ນະ ເຮົາຊິມາເຮັດເມນູ ກໍຄືເຮົາຈະຟັກເອົາເນື້ອໝູປ່ານີ້ ຟັກໃຫ້ມົນໆ ແລ້ວກໍຈະເຮັດໃສ່ອົ່ວດອກແຄເນາະ ຍັດໃສ່ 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 ແລ້ວກໍນີ້ເຮົາມີຜັກຫອມ ຜັກຊີ ເປັນຫຍັງເນາະ ແລ້ວກໍເຜັດດິບ. ເຮົາຈະຟັກມົນໆ ມົນໆ ຮຽບຮ້ອຍ. ຈາກນັ້ນແລ້ວກໍເຮົາຈະໃສ່ນີ້ ເຂົາເອີ້ນວ່າໄສ້ອົ່ວດອກແຄເນາະ. ໂອເຄ ເປັນຈັ່ງໃດ ຕິດຕາມຍາວໆໄປທຸກຄົນ. ອັນນີ້ກໍບໍ່ໄດ້ເຮັດກິນດົນແລ້ວ ມື້ນີ້ຖືວ່າເປັນການມາຍ້ອນຄວາມຊົງຈຳສະໄໝໄວເດັກ ເພາະວ່າສະໄໝໄວເດັກ ຕອນມີຄົນຍ່າຢູ່ເນາະ ມາເຮັດໃຫ້ກິນ. ຕອນນີ້ເຂົາກໍໄດ້ເສຍໄປນານແລ້ວ ປະມານ 18 ປີທີ່ແລ້ວເນາະ. ມື້ນີ້ເຮົາຊິມາເຮັດເມນູນີ້ແຫຼະເນາະ ກັບມາຍ້ອນຄວາມຊົງຈຳອີກຄັ້ງໜຶ່ງ. ແຕ່ວ່າຂ້ອຍເປັນຜູ້ເປີດລາຍການຊື່ເດີ ຊິໃຫ້ນ້ອງມິຊູເປັນຜູ້ເຮັດເນາະ. ໂອເຄ ຕິດຕາມຍາວໆໄປກ່ອນ. ຄືຕອນນີ້ໃຫ້ນ້ອງມິຊູເປັນຜູ້ຟັກເນື້ອໃຫ້ມັນມົນໆກ່ອນເນາະ ຈາກນັ້ນເຮົາຈຶ່ງຍັດໃສ່ອັນນີ້ ດອກແຄນີ້. ໂອເຄ ສຽບໃສ່ ຊິຈົດໄດ້ເບຍມັນກໍເຍອະເດ້. ເຮົາເປັນຕາກ້ອງໃຫ້ເຂົາ ແບບນີ້ແຫຼະທຸກຄົນເອີຍ. ຖ້າວັນໃດບໍ່ໄດ້ເຂົ້າປ່າເນາະ ກໍຈະເຮັດຄລິບບ້ານໆແບບນີ້ແຫຼະ ວິຖີຊີວິດການຢູ່ການກິນຂອງຊາວອາຄາເນາະ. ມັນເປັນເນື້ອໝູປ່າເດີ້ນີ້ ນອນຢູ່ຕູ້ເຢັນໄດ້ 3-4 ວັນລະ 3 ວັນລະ 3 ວັນ. ໄທປົນລາວ ລາວປົນໄທ ພີ່ນ້ອງເອີຍ ອົດຟັງໄປນຳກັນ. ຄືເຮົາຈະຊອຍຜັກຫອມເນາະ ຈະຊອຍຜັກຫອມພວກນີ້ ພວກນີ້ ແລ້ວກໍຈະຟັກມົນໆໃສ່ປະສົມກັບເນື້ອໝູປ່າເລີຍ. ຫຼັງຈາກນັ້ນເຮົາກໍຈະໃສ່ເກືອ ຜົງຊູລົດ ພິກ ແມ່ນຫຍັງເນາະ ປົນໆກັນໄປ ຂໍໂທດເນາະ ປົນໆກັນໄປ ແລ້ວກໍຈາກນັ້ນກໍຈຶ່ງຍັດໃສ່ດອກແຄນີ້ ເປັນອາຫານພື້ນບ້ານຂອງອາຄາ. ຕອນນີ້ໃຫ້ນ້ອງມິຊູເປັນຜູ້ເຮັດ. ແລ້ວກໍເອົາເກືອແປ້ງນົວໃສ່ພ້ອມ ແລ້ວກໍແປ້ງນົວ ພິກ ແມ່ນຫຍັງເນາະ ປົນໆກັນເລີຍ. ນີ້ແຫຼະການເຮັດຢູ່ເຮັດກິນແບບງ່າຍໆຂອງອາຄາ. ພໍແລ້ວ. ຫຼັງຈາກນັ້ນເຮົາກໍຈະໃສ່ຜັກຫອມເນາະ ຟັກໃຫ້ມັນມົນໆ ແອລະພີ ເຜັດ ອຸສາ ຄືທຳອິດວ່າຊິຖ່າຍຢູ່ເຮືອນຄົວເນາະ ແຕ່ວ່າເຮືອນຄົວມັນຈະມືດໜ້ອຍໜຶ່ງ ກໍເລີຍອອກມາຖ່າຍຢູ່ພີ້. ຕິດຕາມຍາວໆໄປທຸກຄົນເອີຍ ມັນຈະອອກມາໜ້າຕາເປັນແບບໃດເນາະ. ໜ້າກິນ ໜ້າກິນ ເພາະບໍ່ໄດ້ກິນມານານລະນີ້. ຕອນນີ້ກໍຟັກອັນເນື້ອໝູປ່າໄດ້ເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືເຮົາຈະຍັດໃສ່ດອກແຄນີ້. ເປັນອັນນັ້ນເນາະ ເມນູຍັດເນື້ອໝູໃສ່ດອກແຄ ໃສ່ອົ່ວດອກແຄເນາະ. ໃສ່ເຕັມໆໜ້ອຍໜຶ່ງ ໃສ່ແໜ້ນໆ ອຶດໆ. ໃຫ້ມັນເໝືອນວ່າຊະ ນີ້ໜ້າຕາມັນເປັນແບບນີ້ເນາະ. ໃຊ່ມາລາຫູດູຊາ ໃຊ່ມາລາຫູ. ຕິດຕາມຍາວໆໄປທຸກຄົນ ບໍ່ຄ່ອຍໄດ້ເວົ້ານະ. ມີອາຂ່າປົນ ມີລາວປົນ ມີໄທປົນ ປົນໆກັນໄປ ເພື່ອທ່ານຜູ້ຊົມບາງຄົນ ບາງຄຳສັບພາສາລາວກັບພາສາໄທມັນບໍ່ຄືກັນເນາະ. ຄຳສັບໃດທີ່ຄືກັນ ເຮົາກໍຊິເວົ້າເປັນພາສາລາວລວດເລີຍ. ໃສ່ອົ່ວດອກແຄ ໃສ່ອົ່ວດອກແຄ. ຫຼັງຈາກເຮົາຍັດໝົດແລ້ວເນາະ ເຮົາຈະໄປໜຶ້ງ ໄປໜຶ້ງເອົາ ໄປໃສ່ໝໍ້ໜຶ້ງເອົາ. ຕອນນີ້ກໍອັນນັ້ນຍັດໃສ່ເປັນທີ່ຮຽບຮ້ອຍເນາະ. ສ່ວນທີ່ເຫຼືອ ເນື້ອທີ່ເຫຼືອເຮົາຈະໝົກໃສ່ໃບຕອງກິນເອົາ. ຈະເຮັດຫຼາຍໆເມນູ. ໄດ້ສ່ຳນີ້ເນາະ. ເຮົາຈະເອົາຕົວນີ້ເນາະໄປໜຶ້ງເອົາ. ຫຼັງຈາກໜຶ້ງສຸກແລ້ວຈະເອົາອອກມາລອງຊີມດູວ່າຕົວນີ້ເຮົາຈະໄປໝົກໃສ່ໃບຕອງ. ໂອເຄ ໄປເລີຍ ໄປໝົກ. ອັນນີ້ເຮົາຈະເອົາໄສ້ອົ່ວດອກແຄນີ້ເນາະໄປໜຶ້ງ ໃຊ້ເວລາປະມານ 20 ນາທີ. ນີ້ ຮຽບຮ້ອຍເນາະ. ເຮົາຈະເອົາຝາປິດໄວ້. ນີ້ ສຳລັບຕົວນີ້ເນາະ ເຮົາຈະໄປໝົກ ນີ້ແຫຼະ ໝົກໃສ່ໃບຕອງແບບນີ້ ເຮັດຫຼາຍເມນູເຖິງຈະແຊບ. ນີ້ແຫຼະ ວິທີບ້ານໆຂອງເຮົາເນາະ ຄືຜູ້ຍິງອາຂ່າຕ້ອງຮູ້ຄົວກິນ ແຕ່ງຢູ່ຄົວກິນ ທຳງານບ້ານເປັນເນາະ ເຖິງຈະຢູ່ໄດ້. ຄັນບໍ່ແມ່ນໄປເອົາຜົວ ໂດນຜົວກະທືບ. ໂອເຄ ໄປ ນີ້ໄປໝົກ. ນີ້ທຸກຄົນ ຕອນນີ້ມັນສຸກແລ້ວເນາະ ສຸກແລ້ວ ສຸກແລ້ວ. ຂັ້ນຕອນຕໍ່ໄປຄືເຮົາຈະເອົາອອກເນາະ ແຕ່ວ່າຕອນນີ້ເຮົາຊິເອົານີ້ແຫຼະ ເນື້ອໝູປ່າໄປໝົກກ່ອນ. ເຮັດຫຼາຍເມນູຢູ່ ດຽວຊິໃຫ້ນ້ອງສາວເອົາອອກ ເປັນແນວໃດໜ້າຕາມັນ. ໂອ້ໂຫ ນີ້ໜ້າຕາມັນເປັນແບບນີ້ເນາະ. ລົດຊາດມັນຊິເປັນແນວໃດບໍ່ຮູ້ ຈຳບໍ່ໄດ້ຄືກັນ ນານມາກໆ 18 ປີທີ່ແລ້ວເຄີຍກິນ. 哦，吃了不是？ ນີ້ ໄດ້ແລ້ວ ລອງຊີມເບິ່ງເນາະ ລອງຊີມເບິ່ງ. ປັນແນວໃດ? ສຸດຍອດ ສຸດຍອດ. ແຊບບໍ່? ນີ້ ນີ້ ອາຫານບ້ານໆ ງ່າຍໆ ແບບນີ້ເນາະ. ໂຕນີ້ຄືໄສ້ອົ່ວດອກແຄ ຄືຍັດເນື້ອຂອງໝູປ່າໃສ່ເນາະ. ອັນນີ້ແຫຼະໄສ້ອົ່ວດອກແຄ. ສຳລັບໂຕນີ້ຄືໝົກ ອັນນັ້ນເນື້ອໝູປ່າເນາະ ໂຕນີ້ເນາະ. ເຂົາຈະຟັກໝຸນໆ ແລ້ວກໍໝົກ ແຈ່ວ ບໍ່ມີຫຍັງກິນ. ອັນນີ້ຕົ້ມໝາກຖົ່ວ ແລ້ວເອົາໂຕນັ້ນຂຶ້ນມາ ອັນນັ້ນ ໂຕນັ້ນ ຄືໂຕນີ້ບໍ່ຮູ້ວ່າພາສາລາວເອີ້ນແນວໃດເນາະ ໂຕນີ້ເນາະ. ບໍ່ຮູ້ວ່າພາສາລາວເຂົາເອີ້ນແນວໃດ ບໍ່ຮູ້ ແຕ່ວ່າພາສາອາຂ່າເຂົາເອີ້ນວ່າແມ່ດູເນາະ ໂຕນີ້ແມ່ດູ. ລອງແກະເບິ່ງ ເອົາໂຕໃຫຍ່ໜ້ອຍໜຶ່ງແມ່ ເອົາໂຕໃຫຍ່ແມ່. ແມ່ດູເນາະ ໂຕນີ້ເນາະ ຄືບໍ່ຮູ້ຄືກັນ ພາສາລາວເຂົາເອີ້ນແນວໃດ. ນີ້ໜ້າຕາມັນຈະເປັນແບບນີ້ ນີ້ຈະເປັນດອກໆ ໄວ້ເນາະ. ຕົ້ມສຸກແລ້ວຈ້ຳແຈ່ວກິນເລີຍ ສຸດຍອດ. ຕອນນີ້ຊິໃຫ້ແມ່ຊິມໂຕນີ້ກ່ອນ ລອງຊິມເບິ່ງ ເອົາມາຊິມໄສ້ອົ່ວດອກແຄ ເຈົ້າຊິ ຊິໃຫ້ແມ່ຊິມເບິ່ງເນາະ. ຢູ່ຂ້າງໃນມັນຈະມີເນື້ອ ແຕ່ສະເຢື້ອງ ໄອ້ຄືຫຍັງ? ສະເຢື້ອງນະ ແມ່ບອກວ່າອະລ່ອຍເກີນ. ອັນນັ້ນຄືກິນກັບເຂົ້າໜຽວ ກິນກັບເຂົ້າໜຽວເນາະ ມາເນາະ. ນີ້ ອັນນີ້ຄືພີ່ສາວ ບໍ່ແມ່ນພີ່ສາວຄິງໆ ເນາະ ເປັນຍາດໆ ກັນ ເຂົາມາກິນດ້ວຍ ກິນງ່າຍໆ ແບບນີ້ແຫຼະ. ຕອນນີ້ກໍອາຂ່ານ້ອຍກໍຊິລອງຊິມກ່ອນ. ນີ້ ຕອນນີ້ເຮົາຈະລອງຊິມກ່ອນ ຊິມໄສ້ອົ່ວກ່ອນ ຕອນແລກໆ ເນາະ. ໄສ້ອົ່ວກັບເຂົ້າໜຽວ ນີ້ເນາະ. ສຸດຍອດ ສຸດຍອດ ແຊບຕາມອາຫານບ້ານໆ ຂອງເຮົາ. ອາຫານອາຂ່າ. ສຸດຍອດ ສຸດຍອດ. ເນາະ ມັນຈະມືດໜ້ອຍໜຶ່ງ. ແບບນີ້ແຫຼະ ກິນງ່າຍຢູ່ງ່າຍ ສະໄຕຂອງອາຂ່າເນາະ. ມີເຂົ້າກິນເວລາຕາມມື້ກໍພໍພຽງແລ້ວ ບໍ່ຕ້ອງການແມ່ນຫຍັງຫຼາຍ. ສຸດຍອດ. ພາສາອາຂ່າມັນລາຄຳເນາະ ສຳລັບໂຕນີ້ເນາະ ຟັກເນື້ອໝູປ່າແລ້ວໝົກ ແບບວ່າສາແບະເນາະ ສາແບະເນາະ. ພາສາອາຂ່າມັນລາຄຳ. ສຳລັບໂຕນີ້ໝາກຖົ່ວເນາະ ໝາກຖົ່ວນີ້ອາແບະເນາະ ບໍ່ຕ້ອງອອກສຽງຜິດເດີ ອາແບະ. ຄັນອອກສຽງຜິດແລ້ວຈະກາຍເປັນແບບວ່າອະໄວຍະວະເພດຍິງເນາະ ເອີ້ນວ່າອາແບະເນາະ. ນາງຟ້າຂອງຜົມ. ພໍ່ໄມ່ກິນ ພໍ່ກິນກ່ອນແລ້ວເນາະ ເຂົານອນລະ. ຄືໂຕນີ້ເປັນຍອດຫວາຍເນາະ ຂ້ອຍມັກກິນດິບນະ ມັນແຊບ. ຈ້ຳພິກໃສ່. ງ່າຍໆ ຢູ່ງ່າຍໆ. ອັນນີ້ມັນຕົວໃຫຍ່ ມັນຕົວມັນຍາວ ອັນນີ້ມັນ ຄືຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ຂັ້ນຕອນຕໍ່ໄປຂອງຂ້ອຍຄືຕົວນີ້ເນາະ ເຮົາຈະດູດຕົວນີ້. ຄືເພາະຂ້ອຍຮູ້ວ່າຜູ້ຊົມໃນຊ່ອງອາຄານ້ອຍສ່ວນຫຼາຍກໍຄົນທີ່ມີອາຍຸ 24 ປີຂຶ້ນເມືອແລ້ວເນາະ ໜ້າຈະຮູ້ແລ້ວອັນໃດດີບໍ່ດີ ແລ້ວໄປ ບໍ່ຕ້ອງເຮັດຕາມແລ້ວກໍແລ້ວກັນ. ບໍ່ແມ່ນຢາບ້າ ບໍ່ແມ່ນອີ່ຫຍັງເນາະ ເປັນຢາສູບ ບຸຫຼີ່ເສີຍໆ. ຄົນຊົນເຜົ່າຈະເປັນເຜົ່າມົ້ງ ເຜົ່າອາຄາ ຫຼືວ່າຄົນຈີນເນາະ ເພາະວ່າຈະໃສ່ຕົວນີ້ເນາະ ຈະໃສ່ຢາບັ້ງຕົວນີ້ ເພາະວ່າຄືຄົນຊົນເຜົ່າຕະຂຽບຊາຍແດນນະ ໄດ້ຮັບອິດທິພົນມາຈາກຈີນແຜ່ນດິນໃຫຍ່ເນາະ ກໍເລີຍໃສ່ຕົວນີ້ ມັນໄດ້ມາເລີຍ ເຢຖົງ ພາສາກາງເອີ້ນວ່າເຢຖົງເນາະ ພາສາຈີນເອີ້ນເຢຖົງເໝືອນກັນ. ມີມາຕົວກິນໄໝຄື ໂອ້ຍ ຫຼາຍຄົນຖາມວ່າ ໜ້າຂ້ອຍອາຍຸ ຫາກໍລືມບອກເນາະ ອາຍຸຂ້ອຍເກີດ 2536 ປະມານ 27 ປີ 27 ປີ ແຕ່ວ່າໜ້າ 40 ເນາະ ໜ້າໄປກ່ອນ ມີເປັນສະໄໝເປັນໄວລຸ້ນ ປະມານ 3-4 ປີກ່ອນເນາະ ດື່ມໄປເຍອະ ດື່ມເຍອະ ທ່ຽວເຍອະ ແມ່ງລອງທຸກຢ່າງ. ຕອນນີ້ກໍດີລະ ກັບມາຢູ່ກັບແມ່ ດີດີ. ຟອຍມຸກຄໍໂບ້ນິດໜຶ່ງເນາະ. ໂອ້ຍ ດູດອັນນີ້ກ່ອນ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມໃຫ້ຊ່ອງອາຄານ້ອຍເດີ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າ. ໂອເຄ ບາຍທຸກຄົນ. ຕອນນີ້ດູດຢາກ່ອນ.